ເກດເບິ່ງນີ້ ຝຸ່ນ PM 2.5 ນະຄອນຫຼວງວຽງຈັນເຮົານີ້ຖືວ່າຫຼາຍເດ້. ມັນຈະມົວໆນະ ແຕ່ວ່າໃສ່ກ້ອງນີ້ມັນຈະແຈ້ງແບບນີ້ ແຕ່ວ່າເຮົາເບິ່ງດ້ວຍຕາເປົ່າມັນຈະເປັນມົວໆເນາະ. ເຮົາແນມໄກໆຈະບໍ່ເຫັນຊັດເນາະ ເພາະວ່າມີຝຸ່ນ PM ຫຼາຍເດ້. ຍາມນີ້ຍັງມີຝຸ່ນ PM ຍາມແລ້ງ ຈຸດໄຮ່ຈຸດສວນແຫຼະ. ມີແຕ່ຍາມຝົນບໍ່ມີ ຝົນຕົກເດ້ ອາກາດຊັ້ນບັນຍາກາດປອດໂປ່ງ. ຍາມນີ້ຊ່ວງນີ້ນີ້ມັນລະດູແລ້ງ ເຂົາເຈົ້າຈຸດໄຮ່ຈຸດສວນຫຼາຍ ຄ່າ PM ຝຸ່ນ PM ຫຼາຍ. ມື້ນີ້ຊິພາທຸກທ່ານເບິ່ງການສັນຈອນເນາະ ເປັນຖະໜົນໄກສອນພົມວິຫານບໍທຸກຄົນ ສອດໃສ່ຖະໜົນອາຊຽນເຕ 2 ເນາະ. ເບິ່ງບັນຍາກາດແລວທາງ BRT ໄປ ຕໍ່ໃສ່ຖະໜົນອາຊຽນ. ອັນນີ້ນີ້ ຕົ້ນໄມ້ອັນນີ້ນີ້ ເພິ່ນອະນາໄມລະກອງນີ້ ຄູ່ກາງທາງນີ້. ໂອ້ ລົດຄືຊົງຫຼາຍແທ້. ປັບຄ່າໂທລະສັບເບີໜຶ່ງກ່ອນ ເຮົາໃສ່ 4K ໂທລະສັບຊິເຕັມລະ ປັບເປັນ 1840p 1800 ຈອດໄຟແດງ. ຕອນນີ້ປະມານ 9 ໂມງທຸກຄົນ 17 ອົງສາ. ໂອເຄ ໄດ້ແລ້ວບັດນີ້ ເຮົາຕັ້ງຄ່າກ້ອງເປັນຄວາມລະອຽດຕ່ຳເນາະ 1080p. ຫຼາຍຈຸດຫຼາຍບ່ອນນີ້ເພິ່ນອະນາໄມໝົດ ຖະໜົນຫົນທາງນະ. ຊ່ວງນີ້ມີແຈ້ງການອອກມາເດ້ ເພິ່ນລົດດາມລົດຫຍັງຄືກັນ ຖ້າບໍ່ປົກປິດຂີ້ດິນແມ່ນຖືກໄໝເນາະ. ຢູ່ເຂດດົງນາໂຊກ ທາງອັນນ່າ ເສັ້ນທາງຕັດໃໝ່ ຕານມີໄຊ ດົງນາທອງ ຢູ່ນັ້ນ ແຖວນັ້ນເພິ່ນກໍກຳລັງອະນາໄມແຖວນັ້ນ ແບບປັດກວາດໝົດແລ້ວເນາະ ອະນາໄມແບບຄືຈຸດນີ້ແຫຼະ. ໄປຊື້ລົດຫຼາຍ ເຮົາຊິໄປທາງນີ້ຮອດໄວເນາະ ເຮົາໄປແຖວຊັງຈຽງ. ມື້ນີ້ວັນອາທິດລົດບໍ່ຫຼາຍ ທາງໃນເມືອງ ແຕ່ວ່າເສັ້ນນັ້ນມັນລົດບັນທຸກຜ່ານຫຼາຍ. ລົດບັນທຸກຜ່ານຫຼາຍ ລົດຕິດ. ແລວທາງ BRT ນີ້ປະມານນີ້ລ່າສຸດ ແຕ່ວ່າຊ່ວງນີ້ BRT ເພິ່ນຍັງບໍ່ແລ່ນເທື່ອ. ເຄີບເຄບແນວອອກໝົດແລ້ວ ເຫຼືອແຕ່ອັນນ່າ ບ່ອນມັນມີສະຖານີນີ້. ຄືວ່າເຮົາສັນຈອນໄປນີ້ງ່າຍກວ່າເກົ່າເດ້ທຸກຄົນ ເພິ່ນເອົາເຄີບອອກລະ. ແຕ່ກ່ອນນັ້ນມີເຄີບ ໂອ້ ລົດຕິດຫຼາຍ. ນີ້ເຮົາແລ່ນນີ້ເປັນແລວທາງ BRT ແຕ່ຊ່ວງນີ້ BRT ເພິ່ນບໍ່ແລ່ນເດ້. ຖ້າມື້ໃດ BRT ໂອ້ ດຽວນີ້ລົດເຂົາເຈົ້າຕຳເອົາຫຼັກອັນນີ້ ແຕ່ຍັງບໍ່ເໝາະຢູ່ຄູ່ກາງທາງນີ້ແຫຼະເນາະ. ຢ້ານບາງຄົນບາງທ່ານນີ້ແລ່ນໄປໄວໆນີ້ຕຳເລີຍ ກາງຄືນນີ້ຕ້ອງໄດ້ເບິ່ງເລີຍທຸກຄົນ. ຜູ້ຊ່ວຍກໍຕຳໃນທາງ ບໍ່ລະມີນັ້ນນະ. ຕ້ອງໄດ້ລະມັດລະວັງທີ່ສຸດເລີຍແຫຼະ. ອັນນີ້ເພິ່ນລັດ ເພິ່ນກຳລັງແປງທີ່ ໂອ້ ລົດຕຳເດ້ນີ້ ຊ້າຢູ່ນີ້. ແລວທາງ BRT ເພິ່ນເອົາເຄີບອອກລະງ່າຍກວ່າເກົ່າ ເຮົາສັນຈອນກໍຄືວ່າຄ່ອງແຄ້ວກວ່າເກົ່າ. ເຕີຊິແນວນີ້ກໍແລ້ວຫຼາຍແລ້ວເດ້ນີ້. ເຂດຫຼັກ 5 ແລ້ວ ເຂດ 2. ທາງເຂົ້າບໍ່ດີໄຟຂຽວ ບໍ່ຮູ້ວ່າເຮົາຊິໄປທັນຫຼືບໍ່ນີ້. ໂອ້ ບໍ່ທັນແລ້ວ. ນີ້ຫໍພິພິທະພັນປະທານໄກສອນ ພົມວິຫານ. ຈອດໄຟແດງທຸກຄົນບັດນີ້. ໂອ້ ລົດຫຼາຍຢູ່ ວັນອາທິດ. ໂອ້ ຮ້ອນແທ້ເລີຍ. ອັນຫ້ອງສູງໆ ອັນໂຮງແຮມລາຊະວົງ ຫຸ້ນສ່ວນຄົນຈີນ ໂຕນີ້ກໍໄດ້ ຫຸ້ນສ່ວນກັບບໍລິສັດຄົນຈີນ. 9 ໂມງ ຖ້າບໍ່ເປັນມື້ເຂົ້າວຽກເຂົ້າການນີ້ກໍບໍ່ຫຼາຍລົດເນາະ. ຖ້າເປັນມື້ເຂົ້າວຽກເຂົ້າການນີ້ ໂອ້ ລົດຫຼາຍ. ທາງຫຼັງເຮົາກໍຢູ່ໄດ້ຍາວເຕີບເດ້ນີ້ ລົດຕິດໄຟແດງເນາະ ບໍ່ແມ່ນຕິດອັນນັ້ນ ບໍ່ແມ່ນຕິດທົ່ວໄປແບບອັນນັ້ນ ແບບລົດຕິດນະ. ໄປ ບັດນີ້ເຮົາໄດ້ໄປລະ ຕຶບ ນີ້ ໄປ ຂຽວລະ. ນີ້ຫໍປະຊຸມນີ້ ຫໍປະຊຸມແຫ່ງຊາດ. ຈອດໄຟແດງອີກ. ຂຽວແລ້ວ ຂຽວແລ້ວ ໄປ ໄປ. ສູງໃນໂຮງແຮມລາຊະວົງ. ປັດຈຸບັນນີ້ມີຕົວດຽວນີ້ສູງກວ່າໝູ່ ຕໍ່ໄປຫຼາຍກວ່ານັ້ນແຫຼະ. ລາຊະວົງວັດຕາ ແຂກການນຳເພິ່ນກໍມາຢູ່ນີ້ຫຼາຍ ມີອາຫານລວມງານ ອັນນັ້ນເພິ່ນວ່າແບບລວມມີດຕິງຫັ້ນນະ. ມີອາຫານຫຼາຍຢ່າງເດ້ໂຮງແຮມ ອາຫານລາວ ອາຫານໄທ ອາຫານຢູໂຣບ ອີ່ຫຍັງກໍມີ ຄົບວົງຈອນເລີຍ ເວົ້າ ໄປເລີຍ. ຖະໜົນໄກສອນໃນວັນອາທິດທຸກຄົນ ຖະໜົນໃຈກາງເມືອງຫຼວງຂອງລາວເຮົາ. ທັນບໍ່ເຮົາ? ໜ້າໄຟຂຽວ. ທັນຢູ່. ເຂດໂພນເຄັງ ເຂດນີ້ ເຄັງ ໂພນພະເນົາ. ໄປ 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 ທັນຢູ່ ທັນຢູ່. ເດີ່ນທາດຫຼວງເທົ່ານັ້ນ. ໂອ້ ຕອນເຊົ້າມີຄົນມີຍ່າງມາແລ່ນຢູ່ເດ້. ວົງວຽນວຽງຈັນ 250 ປີ. ທາງໜ້າປະຕູໄຊ ບ່ອນນີ້ກໍແລ້ວຫຼາຍແລ້ວ ໂຮງແຮມ. ໂອ້ ເປັນບໍລິສັດປະກັນໄພ. ໜ້າປະຕູໄຊ. ຂ້າງໜ້ານີ້ເປັນກອກໆ ສູນໃຫຍ່ເດ້ທຸກຄົນ ໂຕນີ້ນະ. ໂອ້ ໃຫຍ່ ໂຕໃຫຍ່ເດ້ໂຕນີ້. ເບິ່ງແມ່ນບ່ອນໂສມເພິ່ນເອົາມາໂຊໄວ້ທາງໜ້າ ໃຫຍ່ເດ້. ແຕ່ຕອນນີ້ແລ້ວປະມານນີ້ລະ. ບໍລິສັດກອກໆ ເປັນສູນການຄ້າເດ້ ເບິ່ງສູນການຄ້າໃຫຍ່. ເຮົາເຂົ້າສູ່ຖະໜົນອາຊຽນແລ້ວບັດນີ້. ບໍ່ມີໄຟຂຽວໄຟຫຍັງ ໄຟຂຽວໄຟແດງມັນເພຫວາ. ງົງ ໄຟແດງຢູ່ບ້ານເຮົານີ້ມັນເພນີ້ບໍ່ມີຄົນແປງ ໂດນ 2-3 ເດືອນ ບາງບ່ອນຍັງບໍ່ມີແປງ. ລະບົບໄຟແດງແຕ່ລະບ່ອນເຮົາ ບາງຄົນນີ້ງົງເດ້ ເຂົາເຈົ້າບໍ່ເຄີຍທ່ຽວ. ເຮົາກໍຍັງງົງ ຂະໜາດເຮົາເຄີຍທ່ຽວບາງບ່ອນ ໄປບາງມື້ມັນເຫັນ ບາງມື້ບໍ່ເຫັນ. ໄຟດັບບໍ່ ຫຼືຈັ່ງໃດ ຍັງງົງຢູ່. ສຳຄັນເດ້ທຸກຄົນເນາະ ໄຟແດງໄຟອຳນາດນີ້ ຜູ້ຄົນສັນຈອນທຸກມື້ທຸກມື້. ອັນນີ້ໄດ້ໃຊ້ແບບ ເຮົາແບບຈັ່ງໃດວະ ແບບຄວາມຊຳນານເອົາບໍ່ໄດ້ເລີຍ. ໄຟແດງໄຟຂຽວເພ. ໂອ້ ຕ່າງປະເທດນີ້ເຂົາເພນີ້ກໍແກ້ໄຂປຸບປັບແລ້ວແຫຼະ. ບ້ານເຮົາຈັກເປັນຈັ່ງໃດ ງົງ ມັນມີຫຼາຍພາກສ່ວນບໍ່ ຫຼືວ່າຈັ່ງໃດ ຫຼາຍຄະນະຮັບຜິດຊອບບໍ່? ບາງຈຸດບາງບ່ອນກໍມີອັນນັ້ນເພິ່ນຢູ່ໄດ໋ ມີເຈົ້າໜ້າທີ່ຈະລາຈອນນັ່ງເຝົ້າຢູ່ ທັງໆທີ່ໄຟແດງເພໄຟຫຍັງ ເພິ່ນກໍເຫັນຢູ່. ແລ້ວມັນໜ້າຈະມີໜ່ວຍງານມັນຫຍັງຕ່າງຫາກຫັ້ນນະ. ໜ່ວຍງານຫຍັງ ຖ້າມີໜ່ວຍງານກໍແຮ່ງໄວເນາະ ແຈ້ງໄປມັນເພ ແລ້ວກໍແຈ້ງເຂົ້າມາແປງແກ້ໄຂ. ໂອ້ ສາວທັງນັ້ນ ແກ້ໄຂໃຫ້ມັນໂອເຄ ໃຫ້ຜູ້ທີ່ສັນຈອນສາມາດເບິ່ງໄຟເບິ່ງຫຍັງໄດ້. ອັນນີ້ ໂອ້ ເຂົາເຈົ້າໄປເຮັດຫຍັງ ສະໝັກວຽກເຫາະ? ໂອ້ ຄົນຫຼາຍແທ້ວະ ຕໍ່ຄິວ. ທາງໜ້າມີເຄນຢູ່ຫັ້ນ ຕະຫຼາດທົ່ງ ໜ້າຕະຫຼາດທົ່ງຂັນຄຳຫັ້ນ ຊິມີໂຄງການຂຶ້ນຫັ້ນອີກ. ຂຶ້ນເລື້ອຍໆເດ້ທຸກຄົນ ຕຶກອາຄານສູງຢູ່ບ້ານເຮົານີ້ ດີເນາະ ເພິ່ນມາລົງທຶນຢູ່ບ້ານເຮົາຫຼາຍ ນັກລົງທຶນ. ເຂດຕະຫຼາດທົ່ງຂັນຄຳເຂດນີ້ ມີເຄນຢູ່ນີ້ສູງ ຕັ້ງເຄນ. ອັນນີ້ໄຟແດງຕະຫຼາດທົ່ງຂັນຄຳ ອັນນີ້ຈອດໄຟແດງ. ລົດອັນນີ້ຫຼາຍ ລົດໄຟຟ້ານີ້ ອັນນີ້ ນີ້ເຂົາເຈົ້າຮັບສະໝັກພະນັກງານເດ້ ປິດຫົວລົງລຸ່ມເດ້. Samsung S25 AI ຈະໄດ້ນີ້ມາຖ່າຍຄລິບທຸກຄົນ. Samsung Galaxy S25 ນີ້ນະ ຄັກສຸດເລີຍ. ຊູມມັນໄດ້ ຊູມໄດ້ໄກ ຂອງເຮົາມັນຊູມໄກບໍ່ໄດ້ ຊູມໄດ້ແຕ່ X2 ກາຍນັ້ນໄປແລ້ວພາບແຕກແລ້ວ. ໂອ້ ຫາວນອນ. ໄຟຂຽວແລ້ວ. ທົ່ງຕູມແຖວນີ້. ເຂົ້າໄປໃນນີ້ເຂດຕະຫຼາດແລງດົງດວງ ເຂດນີ້ໄປ ແຖວນີ້ກໍແມ່ນຄືກັນທາງໜ້າເຮົາ ທົ່ງຕູມ. ທາງນີ້ກໍອີກບໍ່ດົນກໍໄດ້ໃຊ້ທາງດີແລ້ວນີ້ ເຂົ້າໄປນີ້ກຳລັງເຮັດຢູ່ຫັ້ນ ເປັນຄອງລະບາຍນ້ຳ ອ້ອມຊອຍ. ຮ້ານແປງລົດອັນນີ້. ະຫຼາດແລງໜອງດວງເຂດນີ້. ເຂົ້າໄປໃນທາງນີ້ ທາງໜ້ານີ້ກໍໂຮງແຮມ ເຂົາເຈົ້າກຳລັງເຮັດໄດ້ຫຼາຍແລ້ວ ຕົວນີ້ກໍໄດ້. ໂອ້ ເຂດນີ້ລົດຫຼາຍ. ຕຶກອາຄານເກົ່າອັນນີ້ຫຼາຍປີເລີຍ ເຮັດເປັນຮ້ານແນບນອກແນບເມືອງ. ໂອ້ ລົດຄັນນີ້ຄັກເວີຍ ໂຣລສ໌ລອຍ ຂອງຄົນຈີນບໍ? ລ້ຽວຊ້າຍໄປເຂດຊ້າງສາມຫົວເນາະ, ລ້ຽວຂວາໄປຄິວລົດເມສາຍເໜືອ ເຂົ້າສູ່ຖະໜົນສີທອງ. ອັນນີ້ປ້ອມຕຳຫຼວດ. ຕົ້ນໄມ້ນີ້ ຊ່ວງນີ້ນີ້ຈະຫ່ຽວແຫ້ງໜ້ອຍໜຶ່ງແຫຼະ. ຖ້າທາງນີ້ອອກມາວິດ ເພິ່ນຫາຈັ່ງໄດ້ໄປ. ມີປ້າຍໂຄສະນາໄຟ LED ຢູ່ນີ້. ລົດເຮົາໄປເຮັດແບບນີ້ໃສ່ບໍ່ທຸກຄົນ? ລົດຈັກເຮົາ ຄືຄັນນັ້ນຄັກນີ້ ນີ້ໃສ່ແບບນີ້ ໃສ່ເຄື່ອງໃສ່ຂອງໄດ້. ມື້ໜ້າໄດ້ໄປເຮັດໃສ່ເດ້ ເວລາເດີນທາງ. ໂອ້ ແຊງເດີມາແບບນີ້. ຮອດເຂດເມືອງສີໂຄດແລ້ວທຸກຄົນ ເຂດນີ້. ຖະໜົນອາຊຽນເຕ້ 2 ຍາວຈົນຮອດເຂດນີ້. ຄັນນີ້ໄປຮ້ານຈີນຫຼາຍ ຈົນຮອດເຂດສັງຈຽງພຸ້ນ. ເຮົາເວົ້າຕະຫຼອດ. ສວນສີໂຄດນີ້ກໍ ໂອ້ ໃຫຍ່ເລີຍ ເພິ່ນກຳລັງເຮັດຢູ່ນີ້ ໄດ້ປະມານນີ້ແລ້ວເດ້ນີ້. ອີກບໍ່ດົນກໍຈະມີສວນມານັ່ງມາເລາະມາຫຼິ້ນລະ ໃຫຍ່ ເພິ່ນກຳລັງເຮັດຢູ່ທາງໃນ. ໂອ້ ຕຳດຽວເດ້ນີ້. ຕຳກະບະ. ເອົາ ຄລິບນີ້ປະມານນີ້ເນາະທຸກຄົນ. ຂອບໃຈທຸກທ່ານທີ່ຮັບຊົມທຸກຄົນ. ດຽວເອົາໄວ້ຮັບຊົມໃນຄລິບຖັດໄປວ່າເຮົາຈະຖ່າຍຫຍັງເນາະ, ອັບເດດຫຍັງໃຫ້ທຸກທ່ານໄດ້ເບິ່ງໄດ້ຊົມນຳ. ຈະອັບເດດເລື້ອຍໆ ໄປເລື້ອຍໆ, ມື້ໜຶ່ງລົງສອງສາມຄລິບພຸ້ນແຫຼະທຸກຄົນ. ອົດເບິ່ງນຳດຽວເນາະ. ບາງມື້ກໍ ໜ້ອຍຄລິບ ບາງມື້ກໍຫຼາຍຄລິບ ໄດ້ຄິດ ແລ້ວແຕ່ເຮົາຄິດຫົວຂໍ້. ເອົາ ພົບກັນໃໝ່ທຸກຄົນ ສະບາຍດີ.